າຍສະບາຍດີ FC ໝົດສູ່ຄູ່ສູ່ຄົນເດີ. ມື້ນີ້ເຮົາຂຶ້ນມາເບິ່ງນົກກິນໝາກກອກກັນ. ໝາກກອກກັນຖືວ່າເລີ່ມສຸກແລ້ວເນາະ. ມາຄົນດຽວເນາະມື້ນີ້ເນາະ. ຊິຕິດສະໂຄບເລາະຂຶ້ນໄປເລີຍເນາະ. ຖ້າເຫັນໂຕຫຍັງກະຊິໄດ້ຖ່າຍໃຫ້ເບິ່ງໄປເລີຍ. ຕໍ່ໄກ່ປ່າ ເມື່ອກີ້ນີ້ໃສ່ສະໂຄບ ມັນມາຍິງບໍ່ທັນ ໂອ້ຍ ແລ່ນອອກໄປແລ້ວ ແຕ່ຍັງມາວົນວຽນຢູ່ນີ້ຄືເກົ່າ ບໍ່ເຫັນມັນຢູ່ ໄດ້ຍິນແຕ່ສຽງຄັນບາດນີ້. ເຫັນໂຕ ເມື່ອກີ້ນີ້ຄັນບໍ່ໄດ້ໃສ່ສະໂຄບນີ້ໄດ້ຍິງເລີຍ ຍັງໃສ່ສະໂຄບຢູ່. ສຽງຕົວຜູ້ລະແມ່ນສຽງໄກ່ປ່າເດີ ສຽງ MP3 ລະແມ່ນສຽງຕົວເມຍ. ລຽບຮ້ອຍທຸກຄົນ ນຳຍິງເອົາຈົນໄດ້. ມາແລ້ວມື້ນີ້ກໍໄດ້ ໂອ້ ສຸດຊິໄດ້ຍິງເພິ່ນເປັນທຳມະດາເດ້ ແມ່ນເກືອບ 2 ຊົ່ວໂມງພຸ້ນຕິ. ມານໆ. ໃກ້ແກ່ລະ ມາຕອນແລກຫັ້ນ ຕິດສະໂຄບແຄມ ມັນມາຫາຍິງບໍ່ໄດ້. ລຽບຮ້ອຍ ມາລະມື້ນີ້. ບ່ອນເຮົາຍິງເມື່ອກີ້ນີ້ ຍິງຢູ່ບ່ອນນີ້ ໄປຕາຍຢູ່ປະມານໝ່ອງ 5 ແມັດນີ້ລະ ບ່ອນຈຸດທີ່ມັນຕາຍ. ບ່ອນເຮົານັ່ງ ເຮົານັ່ງຢູ່ພຸ້ນ. ໄກເຕີບເນາະ ເຮົາຍິງນີ້ ປະມານໝ່ອງ 30 ແມັດໄດ້. ກົກໄມ້ໃຫຍ່ໂຕພຸ້ນ. ເກືອບ 2 ຊົ່ວໂມງເນາະ ນຳເອົາໄກ່ໂຕນີ້. ໂອ້ ແມ່ນນຳ ຊິໄປເຝົ້າເບິ່ງໝາກກອກກັນເຮົານີ້. ຕອນເຮົາມາຮອດຫັ້ນ ເຫັນນົກເປົາບິນອອກຫຼາຍໂຕຢູ່ ເປັນ 10 ປາຍກວ່າໂຕລະນົກເປົາ. ມື້ແລງຊິໄປນັ່ງເບິ່ງ ມັນຊິມາບໍ່. ລັດເບິ່ງນົກເປົາກ່ອນ ຕອນແລງມັນຊິມາອີກບໍ່. ຕອນນີ້ເຮົາຂຶ້ນມາຮອດໝາກກອກກັນ ຕົ້ນກອກກັນໂຕນີ້. ໂຕນີ້ລະແມ່ນໝາກເຄືອເຄົ້າ ໂຕທີ່ເຮົາມາຍິງປີກາຍ. ນົກເຫຼື້ອງກະຍັງບໍ່ທັນມາຢູ່. ໄດ້ຍິນສຽງຮ້ອງແຕ່ສອງສາມໂຕແລ້ວ ໄດ້ຍິນສຽງ. ບ່ອນນັ່ງເຮົາ ເຮົາມາເຮັດໄວ້ແຕ່ມື້ວານເນາະ ບ່ອນນັ່ງເຮົາ. ມື້ວານນີ້ເຮົາມາສ່ອງເບິ່ງແລ້ວ ເຮົາມາແປງບ່ອນຢູ່ໄວ້. ມັນຫາກໍເລີ່ມສຸກເນາະ ນົກຍັງບໍ່ຮູ້ດີຢູ່. ເອົ້າ ເບິ່ງຊິມີໂຕມາບໍ່. ແຕ່ວ່ານົກເປົາແທ້ ຕອນເຮົາມາເຫັນບິນອອກຫຼາຍໂຕຢູ່. ເບິ່ງມັນຊິມາບໍ່ມື້ແລງ. ໝາກເປັນແບບນີ້ເດີ ໝາກກອກກັນເດີ ຖ້າຜູ້ໃດບໍ່ເຄີຍເຫັນ. ມີນົກຮອນ ແລ້ວກະນົກເຫຼື້ອງກະລິນ. ຄັນຖ້າມີຮອກນີ້ ຮອກກໍກິນເນາະ. ອັນນີ້ປ່າເຂດນີ້ຄືວ່າບໍ່ມີຮອກ. ໝາກຖືວ່າຍັງຫຼາຍເນາະ ກອກກັນ. ໄລຍະຍິງຖືວ່າບໍ່ສູງປານໃດ ປະມານ 25 ຫາ 30 ແມັດນີ້ລະ ພໍດີຍິງເລີຍ. ນົກຂົນດົກ. ໂຕທີສອງ ນົກເຫຼືອງ. 3 ໂມງປາຍ 4 ໂມງຍັງຄ່ອຍມານົກກໍໄດ້. ນົກເຫຼືອງທີສອງ. ສອງແຕ້ມ ນັ່ງເບິດຊ່ວຍ ໄດ້ຍິງແຕ່ສອງໂຕ. ເອົ້າ ມຶງຊິມາອີກບໍ່? ສະຫຼຸບຜົນງານ ໄດ້ນົກແຕ່ສາມໂຕ ນັ່ງເບິດແລງ. ໂຕສຸດທ້າຍນີ້ຄິດວ່າມັນແມ່ນນົກໃຫຍ່. ໂອ້ຍ ຍິງໝົດແລ້ວໂຕນ້ອຍໆນະ. ຫຼຽວເບິ່ງຢູ່ໄກກໍວ່າໂຕໃຫຍ່. ນົກເປົ່າມາກະບໍ່ທັນຍິງເນາະ ຕາມພາບຫັ້ນລະ. ພໍດີແລ້ວບິນມາ ມັນຢ້ານແລ້ວບິນໜີຊ້ຳ ແລ້ວກໍບໍ່ກັບມາອີກເລີຍ. ເອົ້າ ຊິໄດ້ອອກເມືອກ່ອນບາດນີ້ ຕາເວັນກໍໃກ້ຊິຕົກແລ້ວ. ເອົາໄວ້ເຈີກັນຄລິບໜ້າເດີ. ຄລິບນີ້ກໍຄືວ່າຂໍຈົບພຽງເທົ່ານີ້ເນາະ.